ສະບາຍດີທຸກຄົນ, ຄລິບນີ້ມັນຈະເຂົ້າມາສອນທຸກຄົນເປີດລະຫັດ 2FA ເນາະທຸກຄົນ. ອັນດັບແລກໃຫ້ເຂົ້າທີ່ໂປຣໄຟລ໌ນີ້ເນາະ, ງ່າຍກວ່າທຸກຄົນ. ຫຼັງຈາກນັ້ນກໍກົດເປີດລະຫັດ 2FA ເລີຍ, ກົດບ່ອນສີຂາວນີ້ເລີຍ ປຸບເນາະ. ໂອເຄ, ຫຼັງຈາກນັ້ນໃຫ້ທຸກຄົນໃສ່ລະຫັດຜ່ານເນາະທຸກຄົນ, ລະຫັດຜ່ານທີ່ເຮົາໃສ່ສະໝັກກ່ອນໜ້ານີ້ເດີທຸກຄົນ. ແລ້ວກໍກົດປ້ອນໃສ່ລະຫັດເລີຍທຸກຄົນ. ຫຼັງຈາກທີ່ປ້ອນໃສ່ລະຫັດເສັດແລ້ວເນາະ, ໃຫ້ທຸກຄົນຄັດລອກລິງ QR ນີ້ເນາະ. ໂອເຄ, ກົດຄັດລອກປຸບເລີຍ. ໂອເຄ, ຫຼັງຈາກນັ້ນເຂົ້າທີ່ແອັບ Authi ເນາະທຸກຄົນ. ຖ້າຜູ້ໃດທີ່ຍັງບໍ່ມີໄປດາວໂຫຼດກ່ອນເນາະ. ຫຼັງຈາກນັ້ນກົດບ່ອນໄມ້ບວກນີ້ເນາະທຸກຄົນ. ຫຼັງຈາກນັ້ນກົດບ່ອນການຕັ້ງຄ່າເນາະ. ແລ້ວກໍໃສ່ຊື່ບັນຊີເນາະທຸກຄົນ. ຊື່ບັນຊີນີ້ຈະຕັ້ງແບບໃດກໍໄດ້ເນາະ ທີ່ໃຫ້ເຮົາຈຳໄດ້ງ່າຍເນາະທຸກຄົນ. ຫຼັງຈາກນັ້ນກໍປ້ອນລະຫັດເນາະ ລິງທີ່ເຮົາຄັດລອກເມື່ອກີ້ເນາະ, ຄັດລອກໃສ່ນີ້ເລີຍ, ກົດເພີ່ມເລີຍ. ໂອເຄ, ຖືວ່າໄດ້ເນາະທຸກຄົນ. ແລ້ວກໍກັບມາໜ້ານີ້ເນາະ, ໜ້າ XR Trade ນີ້ເນາະ, ເຂົ້າບ່ອນນີ້ເລີຍປຸບ. ຫຼັງຈາກນັ້ນກົດສົ່ງໄປທີ່ Gmail ເນາະ. ໂອເຄ, ກົດສົ່ງໄປເລີຍປຸບເນາະ, ລໍຖ້າເນາະ. ໂອເຄ, ດຽວເຂົາຈະສົ່ງລະຫັດມາ Gmail. ໂອເຄ, ສົ່ງມາແລ້ວເນາະ, ກົດເຂົ້ານີ້ເລີຍປຸບເນາະ. ຫຼັງຈາກນັ້ນຄັດລອກລິງນີ້ເລີຍ, ຄັດລອກລະຫັດທີ່ເຂົາສົ່ງມານີ້ເນາະ. ໂອເຄ, ຂໍອະໄພ. ແລ້ວກໍມາໃສ່ໃນໜ້ານີ້ເນາະ, ວາງໃສ່ເລີຍປຸບເນາະ. ແລ້ວໄປທີ່ຊ່ອງສຸດທ້າຍເນາະ, ລະຫັດ 2FA ເນາະທຸກຄົນ. ໄປທີ່ແອັບ Authi ເນາະທຸກຄົນ. ເຂົ້າປຸບເນາະ, ຖ້າເວລາໃກ້ຈະໝົດ ໃຫ້ເວລາໝົດກ່ອນເນາະ, ຄັດລອກອັນໃໝ່ເລີຍ ມາໃສ່ເລີຍປຸບ, ວາງໃສ່ເລີຍຄົບ ແລ້ວກໍເປີດໃຊ້ງານເນາະ. ໂອເຄ, ຖືວ່າສຳເລັດເປັນທີ່ຮຽບຮ້ອຍເນາະ, ການເປີດລະຫັດ 2FA ທຸກຄົນເນາະ. ດຽວມາເຈີກັນໃນຄລິບໜ້າທຸກຄົນ, ເປີດລະຫັດທຸລະກຳເນາະ.